ສະຫວັດດີຄັບ ສະບາຍດີ FC ປະເທດໄທ ແລະ FC ຢູ່ຕ່າງປະເທດເນາະ. ມື້ນີ້ກໍມາຢູ່ທີ່ບ້ານແກ້ງກອກເນາະ. ໂອ້ ປານທະເລເລີຍ ພໍ່ແມ່ພີ່ນ້ອງເອີຍເນາະ ປານທະເລເລີຍ. ມື້ນີ້ບ່າວບາງຈະພາໄປເບິ່ງຄົນຫາຢູ່ຫາກິນຕຶກຈະດຸງເນາະ ຢູ່ທາງໄປບ້ານແກ້ງກອກນີ້ແມ່ນນ້ຳບໍ່ໄດ້ຖ້ວມທາງ ແຕ່ວ່ານ້ຳຖ້ວມທົ່ງໄຮ່ທົ່ງນາເນາະ. ປຽບສະເໝືອນທະເລເລີຍນະ ພໍ່ແມ່ພີ່ນ້ອງ. ໄປ ມື້ນີ້ບ່າວບາງຈະພາໄປເບິ່ງຄົນຫາຢູ່ຫາກິນເດີພີ່ນ້ອງ ເລາະຕາມຊາຍຫ້ວຍຊາຍເຊເນາະ. ໄປ ຕອນນີ້ແມ່ນອອກຈາກແກ້ງກອກເນາະ ບ່າວບາງມາແປງມືຖືອີກເຄື່ອງໜຶ່ງ ພໍ່ແມ່ພີ່ນ້ອງ ກໍເລີຍຕ້ອງໄດ້ແປງອີກເຄື່ອງນີ້ ພໍໄດ້ຖ່າຍຄລິບໃຫ້ພີ່ນ້ອງເບິ່ງເນາະ ບໍ່ໄດ້ແປງແຕ່ດົນແລ້ວ. ຫາກະຊິເອົາມາໃຊ້ໄວ້ພີ່ນ້ອງ. ເອົາ ບາງຄົນເຂົາກະຕຶກຈະດອດຈະດຸງເນາະ ຕຶກຈະດຸງຢູ່ຕາມນີ້ແຫຼະ FC ທຸກຄົນ. ບາງຄົນກໍອົບພະຍົບສັດສາວາສິ່ງເນາະ ສັດລ້ຽງ ເຫັນບໍ່ ກົກຕານ ປຽບສະເໝືອນທະເລເລີຍນະ ສອງພາກຂ້າງທາງເລີຍນະ. ເປັນທາງຂ້າມບ້ານໂນນວິໄລວັນເດີພີ່ນ້ອງ ຈະຂີ່ເຮືອຂ້າມໄປນີ້ ທ່າຢູ່ນີ້ເນາະ. ນີ້ມັນກົກຕານຫຼຽນ ນ້ຳຖ້ວມຫຼາຍໆເນາະ ນ້ຳມາຫຼາຍພີ່ນ້ອງ. ຂ້າງໜ້ານີ້ຈະເປັນທາງເຂົ້າບ້ານໂນນວິໄລວັນ ພໍ່ແມ່ພີ່ນ້ອງ ຖືກນ້ຳຕັດຂາດແລ້ວເນາະ ຕັດທາງຂາດ ຂ້າມໄປມາບໍ່ໄດ້ເນາະ ການສັນຈອນຖືກຕັດຂາດດ້ວຍນ້ຳ ເພາະວ່າພາຍຸເຂົ້າ 2-3 ວັນ ແລ້ວກະເຮັດໃຫ້ນ້ຳຖ້ວມເນາະ ນ້ຳຖ້ວມໄປມາບໍ່ໄດ້ເລີຍທຸກຄົນ. ນີ້ຄືທາງເຂົ້າບ້ານໂນນວິໄລວັນເນາະ ໄປບໍ່ໄດ້ແລ້ວຕອນນີ້ ເຫັນບໍ່ ນ້ຳມັນເຕັມເລີຍພີ່ນ້ອງ ນ້ຳເຕັມຖະໜົນຫົນທາງເລີຍ. ໄປ ດຽວໄປເບິ່ງທາງໄປບ້ານຕາແລ້ວນຳກັນເດີ ພໍ່ແມ່ພີ່ນ້ອງ FC ຢູ່ໄທຢູ່ລາວ ຫຼືວ່າຄົນລາວທີ່ເຮັດງານຢູ່ໄທ ເບິ່ງຄລິບນີ້ໃຫ້ຈົບເນາະ. ມື້ນີ້ວັນທີ 1 ເດີ ພໍ່ແມ່ພີ່ນ້ອງ ມື້ນີ້ວັນທີ 1 ນ້ຳມາຫຼາຍ ນ້ຳມາຢ່າງແຮງເລີຍ ນ້ຳມາມື້ຄືນນີ້ເນາະ ເຮັດໃຫ້ນ້ຳເຊແຕກພັງອອກມາ ແລ້ວກະຖ້ວມໄຮ່ນາຕາກ້າຂອງປະຊາຊົນເນາະ. ຍັງອີກປະມານ 2 ແມັດນີ້ກໍຈະເຖິງຫົນທາງແລ້ວ ພໍ່ແມ່ພີ່ນ້ອງ. ຟາກເຊຈຳພອນເນາະ ອັນນີ້ຄືເຊຈຳພອນ ນ້ຳກຳລັງໄຫຼຫຼັ່ງມາເລີຍເນາະ. ໂອ້ ນ້ຳຫຼາຍເລີຍເດ້ ເພິ່ນໄດ້ຢູ່ບໍ່ອັນນີ້ ນີ້ ໄດ້ຢູ່ບໍ່? ໂອ້ ແມ່ໃຫຍ່ວ່າໄດ້ບາດລະໂຕຫວາ ທາງນັ້ນເດ້. ໂອ້ ທາງນັ້ນຫຼາຍອີ່ຫຼີພີ່ນ້ອງ ປາຕິໂທ. ໂອ້ ມັນລົງບໍ່ໄດ້ເນາະ. ໂອ້ ຜູ້ທາງຜູ້ເພິ່ນຕັກເອົາ ຕັກເອົາແລ້ວຜູ້. ເອົາ ເບິ່ງແມ່ໃຫຍ່ເພິ່ນຍົກຍໍ ບັດໄດ້ບັດບໍ່ເພິ່ນວ່າ. ໂອ້ໂຫ ແຕະຈວກໆຢູ່ພີ່ນ້ອງ ປາຕິໂທ. ໂອ້ ນ້ຳແຮງເນາະ. ໂອ້ໂຫ ເຫັນບໍ່ ເພິ່ນປຸ້ມລົງບໍ່ຮອດ 5 ນາທີເດ້ພີ່ນ້ອງ ບໍ່ຮອດ 5 ວິຊ້ຳນະ ເພິ່ນກໍຍົກຂຶ້ນມາແລ້ວກໍໄດ້ເລີຍ. ໂອ້ ຕຶກຕັ້ງແຕ່ເຊົ້ານີ້ພຸ້ນບໍ່? ໂອ້ ຕັ້ງແຕ່ເຊົ້າເລີຍນະພີ່ນ້ອງ. ຕິໂທ ເພິ່ນໄດ້ອີ່ຫຼີເດ້ນີ້. ເບິ່ງ ຂໍສ່ອງກະຕ່າແດ່ເດີ. ນີ້ ໂອ້ ແມ່ນເພິ່ນອັນສົ່ງເມືອເຮືອນຫຼາຍເທື່ອແລ້ວບໍ່ຈັກນີ້. ໂອ້ ເມືອກະຕ່າໜຶ່ງ ສະແດງວ່າມາແຕ່ເດິກພຸ້ນເດ້ນີ້ນະ. ໂອ້ ເບິ່ງອັນຕຶກຈະດຸງເພິ່ນນີ້ຈົນຫັກອັນໜຶ່ງເລີຍນີ້. ໂອ້ ນ້ຳມັນແຫ້ງເນາະ. ນ້ຳກຳລັງມາເລີຍນະພໍ່ແມ່ພີ່ນ້ອງ ນ້ຳມາຫຼາຍແຮງອີ່ຫຼີ. ໜ້າຈະມາອັນຕອນແລງ ແລງວານນີ້ບໍ່ ນ້ຳນີ້? ເອີ ເລີ່ມວານນີ້. ໂອ້ ວານນີ້ເລີຍ. ຕອນເຊົ້າເຮົາຍັງບໍ່ມີນ້ຳພັງ ນ້ຳແກງພັງເລີຍ. ໂອ້ ເອີ ໂອ້ ມາວານນີ້ພໍ່ແມ່ພີ່ນ້ອງ. ເອົ້າ ເປັນຈັ່ງໃດຄືເອົາຂຶ້ນແລ້ວແມ່ໃຫຍ່? ເອົ້າ ຂີ້ຄ້ານອີກແລ້ວ. ເອີ ໂອ້ ເພິ່ນມີຂອງຫວານມາກິນນຳໄດ໋ພີ່ນ້ອງ. ໂອ້ ເພິ່ນຕຶກຈະດຸງຢູ່ນີ້ ນີ້ ເຫັນບໍ່ ເພິ່ນປຸ້ມລົງ ເພິ່ນຍໍຂຶ້ນນີ້ເດ້. ໄດ້ຢູ່ບາດລະໂຕສອງໂຕເພິ່ນວ່າ. ນີ້ ພຸ້ນ ເອີ ບ່ອນນ້ຳມັນເບີນນະພີ່ນ້ອງ. ເອົ້າ ດຽວໄປເບິ່ງທາງພຸ້ນອີກວ່າເພິ່ນຊິໄດ້ບໍ່ທາງພຸ້ນ. ເຫັນເຂົາຕຶກຫຼາຍໆ ຕອນມາກໍໄດ້. ໂອ້ ສັດສາວາສິ່ງ ງົວຄວາຍເຂົານີ້ເອົາຂຶ້ນມາຢູ່ຕາມແຄມອັນນີ້ ພໍ່ແມ່ພີ່ນ້ອງ ການໄປມານີ້ລະມັດລະວັງເດີເນາະ. ແຕ່ວ່າສອງຟາກຂ້າງທາງນີ້ ທາງໄປບ້ານຕາແລ້ວນີ້ ຖືວ່ານ້ຳຫຼາຍສົມຄວນແລ້ວ ພໍ່ແມ່ພີ່ນ້ອງເນາະ ນ້ຳຫຼາຍສົມຄວນແລ້ວ ຖືວ່ານ້ຳໄຫຼຫຼາຍຢ່າງເລີຍເນາະ. ປະຊາຊົນເຂົາກໍຫາຢູ່ຫາກິນສະດວກສະບາຍເນາະ ກໍຄືການຕຶກຈະດຸ້ງ ຍົກຍໍເນາະ ຍົກຍໍໃສ່ມອງໃສ່ແຮປະມານນີ້ເນາະ ນີ້ເດ້. ໂອ້ ນະ ຍົກຢູ່. ໂອ້ ຄົນຕຶກຈະດຸ້ງຢູ່ກະລຸ່ມບໍ່ໄດ້ພີ່ນ້ອງ ແຕ່ວ່າມັນກະໄດ້ບໍ່ ມັນກະໜ້າຈະເລັກນ້ອຍຫັ້ນແຫຼະເນາະ. ນ້ຳມາຫຼາຍ ເອັຟຊີ ທຸກຄົນ. ດຽວຈະມາໃຫ້ເບິ່ງນຳກັນຢູ່ຂົວນີ້ ຂົວສູງນີ້. ບາງຄົນເພິ່ນກໍເມື່ອຍແລ້ວນີ້ ແມ່ໃຫຍ່ນີ້ເພິ່ນເມື່ອຍ ຕຶກຈະດຸ້ງເລີຍ ຂຶ້ນມານັ່ງຢູ່ກະເທິງນີ້ນະ. ໂອ້ ຫຼາຍ ຫຼາຍ ຫຼາຍ. ໄປໄດ້ ເມື່ອຍຕຶກຈະດຸ້ງແລ້ວບໍ່ທາງນີ້? ໄດ້ຢູ່ບໍ່? ຕຶກຈະດຸ້ງ ຕຶກຈະດຸ້ງ ພີ່ນ້ອງ ຜູ້ທາງພຸ້ນກໍ ໂອ້ ນ້ຳມາແຮງເດີພີ່ນ້ອງເດີ ນ້ຳມາແຮງຫຼາຍ. ພຸ້ນ ຕຶກຢູ່ຕາມປ່າຕາມດົງຢູ່ບາດນີ້. ໂອ້ ໃສ່ໂຟມລອຍນ້ຳອົງລ່າງອົງລ່າງເລີຍເນາະ ຢູ່ກາງນ້ຳ. ໄດ້ຢູ່ບໍ່? ນ້ຳກຳລັງມາພີ່ນ້ອງ ນ້ຳມາຫຼາຍແຮງ. ເພິ່ນຕຶກຈະດຸ້ງແຖວປ່າເລີຍນະ. ໂອ້ ຈະດຸ້ງນີ້ຊີ້ ຂາຊີ້ປາງ່າງຢູ່ເລີຍ. ສົງໄສຊິເຊົາຕຶກໃນເມືອງຄັກແລ້ວ. ນີ້ຍັງຍົກຍໍກັນຢູ່ ຍັງຍົກຍໍກັນຢູ່ພີ່ນ້ອງ. ລຸງເລ້ງ ຈະມີຈະຕຶກນຳເພິ່ນບໍ່? ໂອ້ ອ້າວ ໂອ້ ເພິ່ນຕຶກພໍໄດ້ຢູ່ພີ່ນ້ອງເອີຍ. ແຕ່ວ່ານ້ຳແຖວອັນນ່າ ຕະຫຼາດນາກະທາງນີ້ເຕັມໝົດເດີພີ່ນ້ອງເດີ. ມີຮູ້ວ່າຕະຫຼາດນາກະທາງນີ້ຍັງເປີດຢູ່ບໍ່ ຫຼືວ່າແນວໃດເນາະ? ໄປເບິ່ງນຳກັນ ບ່ອນທີ່ ແລ້ວກໍບ່ອນເພິ່ນເລາະຕະຫຼາດຕາລີມາເດ້ ກະນີ້ເດ້ ໂອ້ ຍັງເປີດຢູ່ພີ່ນ້ອງ ນ້ຳຍັງບໍ່ທັນຖ້ວມຊ້ຳນີ້ ຍັງເປີດຢູ່ ຍັງເປີດຢູ່ ມາໄດ້ເດີພີ່ນ້ອງເດີ. ນ້ຳແຖວນີ້ກໍເລີ່ມອໍ້ມາແລ້ວ ໂອ້ ເຕັມ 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 ນ້ຳເຕັມຮີບແລ້ວພີ່ນ້ອງ. ແຖວນີ້ນະນ້ຳຫຼາຍເດີ ນ້ຳອໍ້ມາເຕັມໝົດແລ້ວພໍ່ແມ່ພີ່ນ້ອງເອີຍເນາະ. ໃຜທີ່ໃສ່ມອງນີ້ໂອເຄເລີຍເນາະ ໄດ້ປາເລີຍພໍ່ແມ່ພີ່ນ້ອງ ແຕ່ບໍ່ຮູ້ວ່າຊິຖືກບໍ່ແຫຼະ ໃສ່ມອງໄດ້ເລີຍນີ້ ແຕ່ວ່ານ້ຳຊິເລິກແດ່ຈັກໜ້ອຍເດີພໍ່ແມ່ພີ່ນ້ອງ. ໂອ້ ຖຽງນາກໍຈົນຊິລິບແລ້ວເນາະ. ສະພາບຖຽງນາ ອັນນີ້ຈະຢູ່ປະມານນີ້. ອັນນີ້ເປັນຂົວສູງໂຕສຸດທ້າຍເນາະ ຂົວສູງສຸດທ້າຍ ແລ້ວນ້ຳຖ້ວມໝົດແລ້ວພີ່ນ້ອງ. ນ້ຳຖ້ວມຮອດໄຮ່ຮອດນາເຂົາໝົດແລ້ວ ເທື່ອທີສາມ ເທື່ອທີສີ່ແລ້ວພີ່ນ້ອງເອີຍ. ທີສາມທີສີ່ແລ້ວນ້ຳຖ້ວມເນາະ ເຮັດໃຫ້ປະຊາຊົນກະຕຶກແຮນີ້ແຫຼະ ຕຶກຈະດຸ້ງນີ້ແຫຼະພີ່ນ້ອງ. ນີ້ ເອົາ ຢ່າວ່າຕຶກຈະດຸ້ງ ຈະກ່ຽວຫຍ້າໄວ້ພີ່ນ້ອງ ຕຶກຈະດຸ້ງ. ໂອ້ ນ້ຳຫຼາຍ ນ້ຳຫຼາຍ ເຕັມຮີບເລີຍພໍ່ແມ່ພີ່ນ້ອງ. ເອົາ ຊິສ່ຳນີ້ແຫຼະເດີ ຄລິບວິດີໂອນີ້ກໍສັ້ນໆແດ່ ມາດ່ວນເດີພໍ່ແມ່ພີ່ນ້ອງ ວັນທີ 1 ເນາະ. ມື້ນີ້ກໍມາດ່ວນວັນທີ 1 ຄລິບໜ້າພໍ້ກັນເມີ. ຄລິບນີ້ກໍສະບາຍດີ ສະຫວັດດີໝົດທຸກຄົນ ໄປແລ້ວພໍ່ແມ່ພີ່ນ້ອງ.